ການສະໜອງສິນເຊື່ອໄລຍະທີ່ຜ່ານມານີ້ ເຮົາມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກແນວໃດ ແລະ ມັນຕອບໂຈດຕົວຈິງໃຫ້ກັບຜູ້ປະກອບການແທ້ບໍ່? ດ້ານຂໍ້ສະດວກ ກໍຖືວ່າແຫຼ່ງທຶນດັ່ງກ່າວເປັນແຫຼ່ງທຶນດອກເບ້ຍຕ່ຳ ເພື່ອເປັນການສົ່ງເສີມພາກທຸລະກິດ ຜູ້ປະກອບການຂະໜາດນ້ອຍຂະໜາດກາງ. ອັນທີສອງ ກໍຖືວ່າທາງເບື້ອງເຈົ້າຂອງແຫຼ່ງທຶນເອງ ໃນນາມເຈົ້າຂອງກອງທຶນເນາະ ເພິ່ນກໍໄດ້ເອົາໃຈໃສ່ໃນການລົງໃກ້ຊິດຕິດແທດ ລົງຕິດຕາມ ແລະ ຊຸກຍູ້ຢ່າງເປັນປົກກະຕິ. ອັນນີ້ກໍຖືວ່າດ້ານຂໍ້ສະດວກ. ສ່ວນຂໍ້ຫຍຸ້ງຍາກນີ້ເນາະ ມັນກະຖ້າຈະທຽບໃສ່ແລ້ວເນາະ ແຫຼ່ງທຶນດັ່ງກ່າວເນາະ ເປັນການສົ່ງເສີມທຸລະກິດ SME ເນາະ ສະນັ້ນເນາະ ຜູ້ປະກອບການຍັງມີຈຳນວນຫຼາຍ ຍັງເຮັດລັກສະນະເປັນແບບຄອບຄົວເນາະ ກໍຍັງບໍ່ທັນເປັນລະບົບ ໂດຍສະເພາະແມ່ນການຖືບັນຊີ. ເຂົາເຈົ້າບໍ່ຖືບັນຊີ. ຜ່ານມາສ່ວນໃຫຍ່ກໍຈະເປັນລັກສະນະທີ່ຖືບັນຊີແບບຈົດກ່າຍທຳມະດາ ແຕ່ບໍ່ໄດ້ໃຊ້ລະບົບ IT ຍັງບໍ່ທັນໃຊ້ລະບົບທີ່ສາມາດຕິດຕາມ ແລະ ກວດສອບຜ່ານລະບົບທະນາຄານໄດ້ເນາະ ເພື່ອເປັນບ່ອນອີງ ແລະ ເປັນຂໍ້ມູນໃນການວິເຄາະ ຫຼືວ່າການປະເມີນເນາະ ໃນການໃຫ້ສິນເຊື່ອດ້ານທະນາຄານຂອງພວກເຮົາໄດ້. ແລ້ວກໍນອກຈາກນັ້ນ ໃບອະນຸຍາດດຳເນີນທຸລະກິດຕ່າງໆ ໃນການຝຶກອົບຮົມເພື່ອເສີມສ້າງຄວາມຮູ້ເນາະ ເພື່ອພວກເຮົາຈະມາບໍລິຫານທາງດ້ານທຸລະກິດນັ້ນ ກໍຖືວ່າເປັນຈຸດໜຶ່ງທີ່ເປັນຂໍ້ຈຳກັດເນາະ ດ້ານຜູ້ປະກອບການ. ແລ້ວລະທາງທະນາຄານເຮົາມີມາດຕະຖານຫຼັກໆອີ່ຫຍັງແດ່ ກ່ອນຈະສະໜອງສິນເຊື່ອໃຫ້ກັບ ຈນກ ນີ້ ເຮົາຕ້ອງມີມາດຕະຖານພື້ນຖານອີ່ຫຍັງແດ່? ເບື້ອງຕົ້ນກໍຕ້ອງມີໃບອະນຸຍາດການດຳເນີນທຸລະກິດນະ ຈາກຂະແໜງການທີ່ກ່ຽວຂ້ອງທີ່ສອດຄ່ອງຕາມລະບຽບກົດໝາຍ. ອັນທີສອງກໍຖືວ່າມີແຜນທຸລະກິດທີ່ມີຄວາມຊັດເຈນ. ອັນທີສາມກໍຖືວ່າມີການເຄື່ອນໄຫວບັນຊີຜ່ານລະບົບທະນາຄານ ແລະ ຖືກຕ້ອງຕາມລະບຽບກົດໝາຍທີ່ກຳນົດນະ. ແລ້ວກໍນອກຈາກນັ້ນເນາະ ກໍໄດ້ຮັບການຝຶກອົບຮົມຈາກຂະແໜງການກ່ຽວຂ້ອງ ໂດຍສະເພາະທາງເບື້ອງຂະແໜງອຸດສາຫະກຳການຄ້າເນາະ ເພິ່ນກໍໄດ້ມີການຈັດຝຶກອົບຮົມເນາະ ເພື່ອການເສີມສ້າງຄວາມຮູ້ເນາະ ຄວາມເຂົ້າໃຈໃນການດຳເນີນທຸລະກິດເນາະ ເພື່ອເຮັດໃຫ້ການດຳເນີນທຸລະກິດມີປະສິດທິຜົນເນາະ. ອັນນີ້ກໍຖືວ່າເປັນເງື່ອນໄຂພື້ນຖານໃນເບື້ອງຕົ້ນເຈົ້າ. ແຜນການສະໜອງສິນເຊື່ອໃນຕໍ່ໜ້າມີແນວໃດ ແລະ ຄວາມຮູ້ສຶກຂອງທ່ານຕໍ່ກັບການພັດທະນາ ຈນກ ມີແນວໃດ? ສຳລັບແຜນໃນຕອນໜ້ານະ ພວກເຮົາກໍຈະສືບຕໍ່ໃນການຊຸກຍູ້ສົ່ງເສີມພາກທຸລະກິດ ໂດຍສະເພາະແມ່ນການນຳໃຊ້ແຫຼ່ງທຶນດອກເບ້ຍຕ່ຳຕາມນະໂຍບາຍຂອງລັດຖະບານນີ້ເນາະ ເພື່ອໃຫ້ສາມາດເຂົ້າເຖິງທຸກກຸ່ມເປົ້າໝາຍ ບໍ່ວ່າຈະຢູ່ຂົງເຂດການຜະລິດ ຢູ່ເຂດຫ່າງໄກສອກຫຼີກເນາະ. ອັນນີ້ກໍຖືວ່າເປັນເປົ້າໝາຍທີ່ພວກເຮົາຈະເລັງໃສ່. ພ້ອມດຽວກັນນັ້ນເນາະ ນອກຈາກທີ່ພວກເຮົາເຮັດໜ້າທີ່ໃນດ້ານການໃຫ້ສິນເຊື່ອເນາະ ພວກເຮົາກໍອາດຈະໄດ້ເຮັດໜ້າທີ່ໃນການເປັນທີ່ປຶກສາເນາະ ໃນໃຫ້ຄຳປຶກສາແກ່ນັກທຸລະກິດຜູ້ປະກອບການທີ່ມີຄວາມສົນໃຈຈະເຂົ້າແຫຼ່ງທຶນດັ່ງກ່າວນັ້ນເນາະ. ກໍເຊິ່ງໄລຍະທີ່ຜ່ານມາ ພວກເຮົາກໍໄດ້ມີການກຳນົດເນາະວ່າເງື່ອນໄຂ ໂດຍສະເພາະແມ່ນການຝຶກອົບຮົມ ຖ້າຫາກວ່າໂຕໃດ ອັນນີ້ທາງເຈົ້າຂອງແຫຼ່ງທຶນເພິ່ນເອງເນາະ ເພິ່ນກໍມີນະໂຍບາຍວ່າບາງທີອາດຈະບໍ່ທັນຄົບທຸກເງື່ອນໄຂ ແຕ່ພວກເຮົາກໍໄດ້ອະນຸຍາດໃຫ້ກ່ອນ ແຕ່ຫຼັງຈາກນັ້ນເນາະ ກໍຈຶ່ງໄດ້ມາຈັດຝຶກອົບຮົມຄືນນະ ເພື່ອໃຫ້ການດຳເນີນທຸລະກິດ ຫຼືວ່າການບໍລິຫານທຸລະກິດຫັ້ນເນາະ ມີປະສິດທິພາບ ປະສິດທິຜົນ. ອັນນັ້ນເປັນຈຸດໜຶ່ງທີ່ພວກເຮົາໄດ້ມີແຜນໄວ້ໃນຕໍ່ໜ້າ. ນອກຈາກນັ້ນເນາະ ໃນນາມສ່ວນໂຕຄິດວ່າ ອີງໃສ່ໄລຍະຜ່ານມາ ເຮົາກໍເຫັນໄດ້ວ່າມັນກໍຍັງມີຂໍ້ຈຳກັດແຫຼ່ງທຶນເນາະ ຍັງບໍ່ພຽງພໍເພື່ອຕອບສະໜອງໃຫ້ແກ່ສັງຄົມ ຫຼືວ່າຜູ້ປະກອບການໄດ້. ສະນັ້ນ ຖ້າຫາກວ່າໃນຕໍ່ໜ້າລັດຖະບານເນາະ ມີນະໂຍບາຍເພີ່ມເຕີມຕື່ມເນາະ ມັນກໍຍິ່ງເປັນການດີ.